ເຈົ້າ ບັນດາທ່ານທີ່ເຄົາລົບ, ພ້ອມຫຼືຍັງທີ່ພວກເຮົາຈະກ້າວເຂົ້າສູ່ການນັບຖອຍຫຼັງເພື່ອເປີດງານມະຫະກຳສະຕາດອັບແຫ່ງຊາດປະຈຳປີ 2026 ໄປພ້ອມໆກັນ? ຖ້າພ້ອມແລ້ວ ເລີ່ມຕົ້ນທີ່ ຫ້າ ສີ່ ສາມ ສອງ ໜຶ່ງ ຂໍເຊີນກົດປຸ່ມໄດ້. ແລະນີ້ກໍຄືການເປີດງານ The National Startup Fest. ອີກໜຶ່ງຄັ້ງ ຂໍເຊີນເພື່ອນໆຈາກທັງສີ່ລຸ້ນ ໃຫ້ມັນຈະມີ Q&A ທີ່ມີບາງຈຸດທີ່ຍັງກ່າວເພື່ອຕໍ່ຍອດໃນວົງການຂອງ ອີກ 10 ນາທີເຈົ້າ. ດ້ານໃນໄດ້ ເພາະວ່າອີກຈັກໜ້ອຍໜຶ່ງ ໃນການຈັດງານຂອງເຮົາໃນຄັ້ງນີ້ ຖືໄດ້ວ່າເປັນຄັ້ງທຳອິດທີ່ຈັດງານມະຫະກຳໃນການສົ່ງເສີມເທັກສະຕາດອັບ. ທີ່ຈິງຫັ້ນ ໃນບ້ານເຮົາຫັ້ນຈະມີຢູ່ສາມຂະໜາດເນາະ, ໜຶ່ງກໍຈະມີຜູ້ປະກອບກິດຈະການ, ສອງແມ່ນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ສາມແລ້ວແມ່ນເທັກສະຕາດອັບ. ສະນັ້ນງານໃນມື້ນີ້ເຮົາສຸມໃສ່ການສົ່ງເສີມເທັກສະຕາດອັບ. ຈຸດດີຫັ້ນກໍຄືວ່າ ທັງທົ່ວໂລກ ແລະກະ ສປປ ລາວ ເຮົາກຳລັງຫັນເຂົ້າສູ່ຍຸກດິຈິຕອນ. ສະນັ້ນຕ້ອງໄດ້ມີການສົ່ງເສີມຜູ້ປະກອບກິດຈະການ, ໂດຍສະເພາະແມ່ນເທັກສະຕາດອັບ ຜູ້ທີ່ວ່າເຮັດທຸລະກິດຕິດພັນກັບເທັກໂນໂລຊີ, ນະວັດຕະກຳ ແລະກະ AI ເພື່ອເຮັດແນວໃດໃຫ້ພວກເຂົາມີຄວາມເຂັ້ມແຂງ ແລ້ວສາມາດຜະລິດນະວັດຕະກຳໃໝ່ໆ ຫຼືວ່າການບໍລິການໃໝ່ໆ, ທຸລະກິດໃໝ່ໆ ທີ່ວ່າເປັນຜົນປະໂຫຍດຕໍ່ກັບການພັດທະນາເສດຖະກິດສັງຄົມ ແລະ ສິ່ງແວດລ້ອມ. ວິທະຍາກອນທີ່ວ່າມາຮ່ວມງານຂອງພວກເຮົາໃນມື້ນີ້ ຖືໄດ້ວ່າມາຈາກຫຼາຍພາກສ່ວນ, ມາຈາກສາກົນ, ມາຈາກອາຊຽນ ແລະກະ ສປປ ລາວ ເປັນວິທະຍາກອນຊັ້ນນຳ ຄືທາງເກົາຫຼີ ກະແມ່ນມະຫາວິທະຍາໄລອັນດັບໜຶ່ງຂອງເກົາຫຼີ ທາງດ້ານສະຕາດອັບ ແລະກະນະວັດຕະກຳ. ຄືທາງເບື້ອງຂອງໄທເນາະ, ໄທຫັ້ນແມ່ນໂຄຟາວເດີ ຫຼືວ່າເປັນຜູ້ຮ່ວມກໍ່ຕັ້ງບໍລິສັດບິດຄັບ ເຊິ່ງວ່າເປັນບໍລິສັດຢູນິຄອນທາງດ້ານສະຕາດອັບ. ໃນຝ່າຍລາວເຮົາ ເຮົາກະມີທ່ານພຶດສະພາ, ເຮົາກະມີຫຼາຍໆທ່ານທີ່ຈາກພາກລັດ ແລະ ເອກະຊົນ ເຊິ່ງເປັນຊັ້ນນຳທີ່ຕິດພັນກັບການສ້າງລະບົບນິເວດຂອງສະຕາດອັບເປັນຫຼັກ.